ະໜັບສະໜູນໂດຍ ໂຮງງານຜະລິດປຸງແຕ່ງນ້ຳປາແດກປາໂຕ້ ສ່ວນບຸກຄົນ. ປາແດກດີ ປາແດກແຊບ ປາແດກກາ ນົວໆ. ສະບາຍດີທ່ານຜູ້ຊົມ. ທ່ານຜູ້ຊົມເຊື່ອບໍ່ວ່າ ປະເທດລາວ ຖືວ່າເປັນປະເທດໜຶ່ງທີ່ວ່າຍັງຄົງງົດງາມ. ຄວາມໝາຍຂອງຄຳວ່າງົດງາມນີ້ ຄືງົດງາມໄປດ້ວຍວິວທິວທັດທຳມະຊາດ, ແຕ່ກໍບໍ່ໄດ້ໝາຍຄວາມວ່າງົດງາມໄປດ້ວຍຕຶກລານບ້ານຊ່ອງທີ່ວ່າສູງຊັນຄືກັນກັບຕ່າງປະເທດ. ແຕ່ວ່າສິ່ງທີ່ຕ່າງປະເທດ ຫຼືວ່າຊາວຕ່າງຊາດ ນັກທ່ອງທ່ຽວທີ່ເດີນທາງເຂົ້າມາທ່ອງທ່ຽວຢູ່ທີ່ປະເທດລາວ ໂດຍສ່ວນໃຫຍ່ແລ້ວແມ່ນວ່າເຂົາເຈົ້າເຂົ້າມາເພື່ອເກັບກ່ຽວເອົາປະສົບການ, ເຂົາເຈົ້າເຂົ້າມາເພື່ອທ່ອງທ່ຽວເບິ່ງວິວທິວທັດທຳມະຊາດ, ເຂົາເຈົ້າເຂົ້າມາທ່ອງທ່ຽວເບິ່ງສິລະປະວັດທະນະທຳ ຮີດຄອງປະເພນີທີ່ຍັງຄົງເຫຼືອໄວ້ໃຫ້ເຫັນເຖິງຂັ້ນແບບວ່າຍັງຄົງເກືອບວ່າອຸດົມສົມບູນກໍວ່າໄດ້. ແລະ ນອກຈາກປະເທດລາວມີຄວາມສວຍສົດງົດງາມແລ້ວ ທ່ານຜູ້ຊົມ, ເລື່ອງອາຫານນີ້ກໍຍັງຂຶ້ນຊື່ລືນາມ. ໂດຍລ່າສຸດຄືພໍ່ຄົວຄົນດັງຈາກປະເທດອັງກິດ ທ່ານ ກໍຣອນ ແຣມຊີ ພໍ່ຄົວຊື່ດັງຈາກປະເທດອັງກິດ ໄດ້ຍົກຍ້ອງໃຫ້ປະເທດລາວເປັນຈຸດມຸ່ງໝາຍທາງດ້ານອາຫານອັນດັບຕົ້ນໆຂອງໂລກ. ໃນການສຳພາດຄັ້ງລ່າສຸດກັບຊ່ອງດັງຂອງຢູທູບເບີຊ່ອງໜຶ່ງທີ່ປະເທດເກົາຫຼີໃຕ້, ທ່ານ ແຣມຊີ ໄດ້ກ່າວວ່າ, ຂ້ອຍໄດ້ເດີນທາງອອກຈາກຕົວເມືອງໄປຕ່າງແຂວງ ແລະ ໃຊ້ຊີວິດຢູ່ເຂດຊານເມືອງ. ແຕ່ກ່ອນທີ່ທ່ານຈະຍົກຍ້ອງອາຫານລາວ, ທ່ານກ່າວຄຳໜຶ່ງວ່າ, ປະເທດລາວ, ພ້ອມທັງຄຳເວົ້າຕໍ່ດ້ວຍຄວາມໝັ້ນໃຈວ່າ, ງົດງາມ. ເຈົ້າ, ນີ້ເປັນຄຳເວົ້າຈາກພໍ່ຄົວຊື່ດັງລະດັບໂລກ ທ່ານ ກໍຣອນ ແຣມຊີ ພໍ່ຄົວຊື່ດັງຈາກປະເທດອັງກິດ. ແລ້ວນອກຈາກນັ້ນ US Embassy ວຽງຈັນ ຫຼືວ່າສະຖານທູດອາເມລິກາຢູ່ທີ່ນະຄອນວຽງຈັນ ກໍໄດ້ໂພສຜ່ານເພຈເຟສບຸກວ່າ ມີຄົນດັງລະດັບໂລກໄດ້ມາຍ້ອງຍໍຊົມເຊີຍປະເທດລາວ. ເຈົ້າ, ນີ້ຖືວ່າເປັນຄວາມພາກພູມໃຈຫຼາຍ ເວລາທີ່ທ່ານ ກໍຣອນ ແຣມຊີ ເພິ່ນໄດ້ອະທິບາຍ ແລະ ກະໃຫ້ເຄຣດິດປະເທດລາວວ່າເປັນປະເທດທີ່ສວຍງາມ. ແນ່ນອນ ກໍເປັນການສຳພາດຢູ່ທີ່ຊ່ອງດັງຂອງຢູທູບເບີປະເທດເກົາຫຼີ ທີ່ວ່າມີຜູ້ຄົນຕິດຕາມເປັນຈຳນວນຫຼວງຫຼາຍ, ກໍເປັນການໂປຣໂມດໃຫ້ຄົນເກົາຫຼີ ແລະ ກະປະຊາຊົນທົ່ວທຸກມຸມໂລກໄດ້ຮັບຮູ້ວ່າປະເທດລາວເປັນປະເທດທີ່ສວຍງາມໄປດ້ວຍວິວທິວທັດທຳມະຊາດ ແລະ ສິ່ງທີ່ສຳຄັນນັ້ນກໍຄື ແນ່ນອນເພິ່ນເປັນພໍ່ຄົວ ເພິ່ນກໍຕ້ອງເວົ້າເລື່ອງອາຫານ, ອາຫານປະເທດໃດທີ່ວ່າແຊບທີ່ສຸດ. ການທີ່ເພິ່ນໄດ້ໄປທ່ອງທ່ຽວອອກຈາກຕົວເມືອງໄປທີ່ຊານເມືອງ, ເພິ່ນກໍໄດ້ລອງໄດ້ຊີມລົດຊາດຂອງອາຫານລາວຫຼາຍໆຢ່າງດ້ວຍກັນ. ສະນັ້ນເພິ່ນຈຶ່ງໃຫ້ເຄຣດິດອາຫານລາວນີ້ເປັນອາຫານທີ່ແຊບທີ່ສຸດອັນດັບຕົ້ນໆຂອງໂລກ. ສະນັ້ນໃນເມື່ອເຮົາຮູ້ວ່າມັນເປັນແບບນີ້ແລ້ວທ່ານຜູ້ຊົມ, ແນ່ນອນ ໃນອະນາຄົດອັນໃກ້ໆນີ້ ກໍຈະມີຊາວຕ່າງຊາດນີ້ເດີນທາງເຂົ້າມາທ່ອງທ່ຽວຢູ່ພາຍໃນປະເທດລາວອີກເຊັ່ນດຽວກັນ. ນອກຈາກວ່າມາທ່ອງທ່ຽວຢູ່ທີ່ພາຍໃນປະເທດລາວແລ້ວ, ແນ່ນອນກໍຕ້ອງໄດ້ມີການ ໃນການລັກສະນະແບບວ່າຕ້ອງໄດ້ມີການຊອກຊີມອາຫານພື້ນບ້ານຂອງລາວເຮົານີ້ແຫຼະ, ບໍ່ວ່າຈະເປັນທັງແກງໜໍ່ໄມ້, ຕຳໝາກຫຸ່ງ, ເຂົ້າໜຽວ, ແມ້ກະທັ່ງຈ້ຳປາແດກ, ແຈ່ວ ຈັ່ງຊີ້ ແລະ ບາງທ້ອງຖິ່ນ ແຕ່ລະເຂດ ແຕ່ລະແຄວ້ນ ອາຫານມັນກະແຕກຕ່າງກັນເດ້ທ່ານຜູ້ຊົມ. ບໍ່ໄດ້ແມ່ນວ່າອາຫານລາວມັນຈະຄືກັນໝົດທຸກສິ່ງທຸກຢ່າງ ເປັນໄປບໍ່ໄດ້. ຍົກຕົວຢ່າງ ຖ້າຫາກວ່າອາຫານຂຶ້ນຊື່ລືນາມ, ຄັນເວົ້າເລື່ອງຢູ່ທີ່ແຂວງຈຳປາສັກ ແນ່ນອນກໍຄືກ້ອຍປາພອນ ແມ່ນບໍ່ທ່ານຜູ້ຊົມ? ເຄີຍໄດ້ຍິນບໍ່? ກ້ອຍປາພອນ ຫຼືວ່າແກງປາພອນ, ຕົ້ມປາພອນ, ແຈ່ວຂີ້ປາ, ໝົກຂີ້ປາ ຫຍັງປະມານນັ້ນ. ເອົາລະ ປະມານນີ້ທ່ານຜູ້ຊົມ. ແລ້ວຖ້າຂຶ້ນໄປທາງພາກເໜືອເດ ຖ້າຫາກວ່າແຂວງຊຽງຂວາງນີ້ ແນ່ນອນກໍຕ້ອງແມ່ນນົກແອ່ນຕຸງ. ຖ້າໄປທາງຫຼວງພະບາງເດ ທາງຫຼວງພະບາງກໍອໍຫຼາມ, ແຈ່ວບອງ, ມັນກໍເປັນປະມານນີ້ແຫຼະທ່ານຜູ້ຊົມ. ແຕ່ລະທ້ອງຖິ່ນ, ແຕ່ລະແຂວງ, ແຕ່ລະເຂດແຄວ້ນ ອາຫານຈະມີເອກະລັກຂອງຄວາມເປັນອາຫານລາວຢູ່ໃນຕົວຢູ່ສະເໝີ. ສະນັ້ນຈຸດດີຂອງເຮົາກໍມີຫຼາຍ ສຳລັບຜູ້ຄົນ ແມ່ນໃຜທີ່ຍັງຄິດວ່າປະເທດລາວ ໃນມຸມມອງໃນການລັກສະນະແບບວ່າໃນການພັດທະນາ ຖ້າຫາກເອົາໄປປຽບທຽບກັບເຂົາ ໄປທ່ຽວປະເທດເຂົາ ຫຼືວ່າໄປເຮັດວຽກຢູ່ປະເທດເຂົາ ກັບມາບ້ານເຮົາແລ້ວເຫັນບ້ານເຮົາຫັ້ນບໍ່ພັດທະນາທໍ່ເຂົາ ບໍ່ຈະເລີນ. ຄ ວາມໝາຍພັດທະນາກໍຄືຕຶກລາງບ້ານຊ່ອງ ເບິ່ງແລ້ວມັນສວຍສົດງົດງາມໃນຫູໃນຕາ ອັນນັ້ນແຫຼະເຂົາ ຄວາມໝາຍບາງຄົນທີ່ເອົາມາປຽບທຽບ. ແຕ່ທີ່ຈິງແລ້ວການປຽບທຽບນີ້ມັນກໍມີຫຼາຍລັກສະນະຂອງມັນແຫຼະທ່ານຜູ້ຊົມ ບໍ່ວ່າຈະເປັນທັງລັກສະນະຄ້າຍໆ ຄືແບບວ່າ ການປຽບທຽບແບບຖ້າຕຶກລາງບ້ານຊ່ອງ ມັນກໍຕ້ອງເວົ້າວ່າປະເທດທີ່ມີຄວາມຈະເລີນແລ້ວແນ່ນອນ ຕຶກອາຄານຫຍັງຕ່າງໆກໍສູງ ເບິ່ງແລ້ວຄວາມທັນສະໄໝກໍງາມ ກໍງາມແທ້ ແຕ່ວ່າເບື້ອງຫຼັງເຂົ້າມາອີກ ມັນກໍເປັນອີກແບບໜຶ່ງທ່ານຜູ້ຊົມ. ແຕ່ວ່າຜູ້ທີ່ວ່າເຂົາເຈົ້າເຄີຍຢູ່ປະເທດທີ່ມັນຈະເລີນແລ້ວຫັ້ນນະ ປະເທດທີ່ວ່າເປັນຕຶກລາງບ້ານຊ່ອງ ຕຶກສູງຊັ້ນສຽດຟ້າ ໄປທາງໃດກໍມີແຕ່ປ່າປູນ ໄປທາງໃດກໍມີແຕ່ຍວດຍານພາຫະນະ ໃນເມື່ອເຂົາເຈົ້າອອກໄປທ່ອງທ່ຽວ ໂດຍສະເພາະແມ່ນໄປທ່ຽວທີ່ປະເທດທີ່ຍັງບໍ່ທັນໄດ້ພັດທະນາ ໄປທ່ຽວຢູ່ທີ່ປະເທດທີ່ຍັງຄົງອຸດົມສົມບູນໄປດ້ວຍວິວທິວທັດທຳມະຊາດ ແລະກະກິ່ນອາຍແຫ່ງຄວາມເປັນທຳມະຊາດ ເຂົາເຈົ້າຈະໃຫ້ເຄຣດິດ ເຂົາເຈົ້າຈະມັກປະເທດນັ້ນທີ່ສຸດ ແລະກະບວກກັບຄວາມເປັນຈິງ. ສະນັ້ນເຮົາກໍຕ້ອງຍອມຮັບຄວາມເປັນຈິງ. ສະນັ້ນ ເຫດໃດທີ່ວ່າແອດມິນຈະຕ້ອງມາເວົ້າເລື່ອງ ກ່ຽວກັບເລື່ອງນີ້ທ່ານຜູ້ຊົມ ເພາະວ່າແນ່ນອນ ຜູ້ຄົນດັງອັນດັບໂລກ ຕົ້ນໆຂອງໂລກ ໃນການທີ່ເປັນເຊຟມືດີ ໃນການທີ່ເປັນພໍ່ຄົວທີ່ມີຊື່ດັງອັນດັບຕົ້ນໆຂອງໂລກ ໄດ້ມາໃຫ້ເຄຣດິດປະເທດລາວ ອາຫານລາວແບບນີ້ ກໍເປັນເລື່ອງທີ່ບໍ່ທຳມະດາ. ເພາະວ່າການທີ່ໃຫ້ເຄຣດິດແບບນີ້ ບໍ່ແມ່ນເປັນການເອົາເງິນຊື້ຈ້າງໃຫ້ຜູ້ກ່ຽວ ໃຫ້ເຊຟຄົນນີ້ເປັນຄົນມາຍ້ອງຍໍ ແຕ່ວ່າເຂົາເຈົ້າໄດ້ເດີນທາງມາສຳຜັດດ້ວຍຕົວເຂົາເຈົ້າເອງ. ຕອນຢູ່ໃນຕົວເມືອງແລ້ວ ຍັງບໍ່ແລ້ວ ເຂົາເຈົ້າກໍຍັງໄດ້ເດີນທາງອອກໄປ ໄປທ່ອງທ່ຽວຢູ່ທີ່ເຂດນອກໆຂອງປະເທດລາວ ແລ້ວລາວກໍໄດ້ສຳຜັດອາຫານຂອງພື້ນບ້ານຂອງລາວ ບວກກັບອາຫານໃນຫຼາຍປະເທດ ບໍ່ວ່າຈະເປັນທາງປະເທດຫວຽດນາມ ຄືກັນກັບຢູ່ໃນທີ່ເພິ່ນສຳພາດນະ ຫຼາຍໆປະເທດເພິ່ນກໍໄດ້ມາເວົ້າເຊັ່ນດຽວກັນ. ແຕ່ວ່າໃນຄລິບນີ້ ຄລິບອິນເຕີວິວສຳພາດຂອງເພິ່ນນີ້ ເພິ່ນຍົກໃຫ້ປະເທດລາວເປັນປະເທດທີ່ສວຍງາມ ແລ້ວກໍເປັນອາຫານທີ່ອັນດັບຕົ້ນໆຂອງໂລກ. ສະນັ້ນ ເຮົາຈົ່ງພູມໃຈໃນຄວາມເປັນລາວ.